ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີພີ່ນ້ອງ. ສະບາຍດີຍາມເຊົ້າເນາະ. ມື້ນີ້ເຮົາຂຶ້ນມາຕົກກ້າພີ່ນ້ອງ ຕາສຸດທ້າຍເນາະ ໄຮ່ສຸດທ້າຍນີ້ ຕົກເຂົ້າເຈົ້າ. ບໍ່ໄດ້ຕົກເບິດໄຮ່ດອກ ຕົກເຄິ່ງໜຶ່ງ ເຂົ້າເຈົ້າເນາະ. ເອົາມາແຕ່ບ້ານພຸ້ນລະນີ້ ເອົາມາແຕ່ບ້ານດົງພຸ້ນພີ່ນ້ອງ. ຂໍນຳອີ່ພໍ່ມາເດ້ ຊິໃຫ້ເບິ່ງເມັດເຂົ້າເນາະ. ແຊ່ຄືນໜຶ່ງ ອົບຄືນໜຶ່ງພີ່ນ້ອງນີ້ ເຂົ້າເຈົ້າກຳລັງອອກງອກ. ຄັນອົບສອງຄືນນີ້ແຮ່ງຊິອອກເນາະ ແລ້ວແຕ່ຜູ້ມັກ. ເຮົາແຊ່ຄືນໜຶ່ງແລ້ວອົບຄືນໜຶ່ງກໍໄດ້ ອົບສອງຄືນກໍໄດ້. ຄັນອົບສອງຄືນນະ ຮາກມັນຊິຍາວກວ່ານີ້ເນາະ. ອັນນີ້ເຮົາອົບຄືນໜຶ່ງ ໃຊ້ໄດ້ຄືກັນເນາະ. ຟ້າວຕົກໃຫ້ມັນແລ້ວພີ່ນ້ອງ ເຫຼືອຕາສຸດທ້າຍແລ້ວ. ຕົກແລ້ວແລ້ວກະໄດ້ປະມານທິດນີ້ກະຊິໄຖຫຸດນາເນາະ ໄຖຫຸດນາໄວ້ເບິດສູ່ໄຮ່ ແລ້ວກະຕຽມດຳເນາະ ຖ້າດຳ. ບາດນີ້ໄຖຫຸດນາແລ້ວ ຂັ້ນຕອນການທຳນາກໍປະມານນີ້ແຫຼະພີ່ນ້ອງ. ຕົກກ້າ ຕົກກ້າແລ້ວກໍໄຖຫຸດນາ ໄຖຫຸດນາແລ້ວກໍໄຖດຳນາບາດ ດຳນາແລ້ວ ແລ້ວກໍຖ້າກ່ຽວເຂົ້າເນາະ ຮອບສຸດທ້າຍນີ້ພີ່ນ້ອງ. ເຂົາປູກເຂົ້າເຈົ້າເດ້ນີ້ ເຂົ້າຫອມມະລິ. ບໍ່ຄ່ອຍເມື່ອຍປານໃດພີ່ນ້ອງ ປ່ຽນກັນກັບພໍ່ຕັງເມີຍເນາະ. ບ່າວອອຍເປັນຜູ້ໄຖ ພໍ່ເຖົ້າສີເປັນຜູ້ຄາດ ແຕ່ກໍຫວ່ານນຳກັນແປັບດຽວເນາະ. ຄາດແລ້ວກໍປະໃຫ້ດິນມັນກ້າມ ເຮົາຈັ່ງຫວ່ານໄດ້ເດ້. ຖ້າເຮົາຫວ່ານເລີຍນະ ດິນມັນບໍ່ກ້າມ ມັນຊິແບບເມັດເຂົ້າລົງລິບ ເມັດເຂົ້າລົງຕົມ ແລ້ວກໍຫຼົກຍາກຈັ່ງຊີ້ນະພີ່ນ້ອງ. ເຮົາຕ້ອງຖ້າໃຫ້ດິນມັນກ້າມ ເຮົາຈັ່ງຫວ່ານເຂົ້າ ປະມານ 30 ນາທີເນາະ ຫຼືວ່າແລ້ວແຕ່ ວິທີທຳນາ ບໍ່ຍາກບໍ່ງ່າຍພີ່ນ້ອງ. ໂກນກາງ ຝົນກໍຕົກປ່ອຍໆຢູ່ເດ້ຕອນນີ້ພີ່ນ້ອງ. ໂອ້ ສີ ມື້ນະຂຶ້ນມາກັບສາວລອຍ ມາຕົກກ້າຕາໂຕເທິງ ຫາກະວ່າງອອກມານາພີ່ນ້ອງເອີຍ. ພາລິດໄປຫາໝໍສອງມື້ ສະບາຍໃຈແລ້ວບາດນີ້ເນາະ. ຄັນບໍ່ໄປກໍບໍ່ສະບາຍໃຈຫັ້ນນະພີ່ນ້ອງ ເຮົາຄິດຫຼາຍ. ນີ້ແຫຼະເຂົາເອີ້ນວ່າພໍ່ແມ່ມືໃໝ່ເນາະ ເໝືອນຄື FC ເພິ່ນວ່າຢູ່ພີ່ນ້ອງ. ລູກເປັນຫຍັງກໍແບບຢ້ານໄປກ່ອນລະ ພໍ່ແມ່ຄິດອຸກຄິດອັ່ງໄປລະ ຄຽດຊິຕາຍລະ ຢ້ານລູກເປັນນັ້ນເປັນນີ້ເນາະ. ແລ້ວພຸ້ນລະພີ່ນ້ອງ ຈັ່ງຊິພາໄປຈອບເບິ່ງເຫັດເດີເນາະ. ມື້ວານນີ້ໄດ້ເຫັດປວກສອງດອກອອກ ມື້ເຊົ້ານີ້ອີ່ແມ່ໄປຫາກໍມີແຕ່ກຳລັງຊິພົ້ນພີ່ນ້ອງ ກຳລັງຊິພົ້ນດອກນ້ອຍໆ ນ້ອຍໆ ນ້ອຍໆຫັ້ນນະ ກຳລັງເລີ່ມຊິອອກເຫັດປວກ. ຄັນແມ່ນແດດນີ້ອອກເລີຍເດ້ນີ້ ຄັນແມ່ນແດດມື້ນີ້ນະ. ແຕ່ວ່າມື້ນີ້ເພາະວ່າຝົນຕົກປ່ອຍໆຢູ່ຕອນນີ້ ຄຶ້ມເບິດມື້ເລີຍ. ບັນຍາກາດເກົ່າໆເລີ່ມກັບມາແລ້ວພີ່ນ້ອງເນາະ. ຄາດແລ້ວແຫຼະພີ່ນ້ອງ ບາດນີ້ກໍເຂົ້າສູ່ການມອກເນາະ ເຂົາເອີ້ນມອກ ບ້ານເຮົາເອີ້ນມອກ ກໍຄືແບບກວາດໃຫ້ລຽບວ່າຊັ້ນຊະ ກວາດໃຫ້ລຽບແບບນີ້ພີ່ນ້ອງ ບໍ່ໃຫ້ມັນມີຂຸມມີບໍ່ ມີນັ້ນມີນີ້ຫັ້ນນະ ໃຫ້ມັນລຽບເລີຍ ເຫັນບໍ່ ບໍ່ໃຫ້ມີຂຸມນັ້ນຂຸມນີ້ ບໍ່ໃຫ້ເມັດເຂົ້າມັນລົງຂຸມ ຫຼົກກໍງ່າຍ ເຂົ້າກໍພຽງຊີ້ນະ ນາກໍພຽງ ບໍ່ໃຫ້ບ່ອນຫຼຸບບ່ອນໂນນເນາະ ເຂົາເອີ້ນວ່າກວາດ ຫຼືວ່າມອກວ່າຊັ້ນຊະ. ເຫັນບໍ່ພີ່ນ້ອງ ມອກມັນກໍພຽງເນາະ ບໍ່ຍາກພີ່ນ້ອງມອກ. ຄັນກໍບໍ່ໄດ້ຂຸດແຖມ. ນີ້ພີ່ນ້ອງ ມອກ ມອກແລ້ວ ແລ້ວກໍຈັ່ງຫວ່ານເນາະ. ນີ້ ດນາເພີ່ມບໍ່? ເຮັດຫຼາຍ ເຮັດຫຼາຍຄືເກົ່າ. ຕອນຊີ້ວ່າຊິບໍ່ເຮັດຫຼາຍ ເຮັດຫຼາຍຄືເກົ່າ. ໄປມາບໍ່ໃຫ້ໄຖອັນຫຸດໄວ້ ເຮັດໄຖຫຸດຕະກ້າໄວ້ນັ້ນ ໄດ້ເຮັດເບິດສູ່ໄຮ່ເລີຍພີ່ນ້ອງເນາະ. ມື້ນັ້ນບໍ່ໃຫ້ມານະ ບໍ່ໃຫ້ໄຖເບິດເລີຍ ຕະກ້າອັນທາງຫຼັງນຳ. ນີ້ ຕອນປີແລ້ວເຮົາຕົກແຕ່ໂຕນີ້ເນາະ. ພຸ້ນ ບາດນີ້ຮອດພຸ້ນ ໄຮ່ນີ້ ໄຮ່ນີ້ ລວມແລ້ວນະ ສາມໄຮ່ ສີ່ໄຮ່ນີ້ພີ່ນ້ອງ ສີ່ໄຮ່ ແລ້ວກໍຫ້າໄຮ່ເນາະ. ຖຽງເທິງເຮົາຕົກຫ້າໄຮ່ ຢູ່ຖຽງລຸ່ມນະ ຕົກສາມໄຮ່ເນາະ. ຫຼາຍກວ່າເກົ່າພີ່ນ້ອງປີນີ້. ເຂົ້າເຈົ້າກໍສອງໄຮ່ປີນີ້ຕົກ ເຂົ້າເຈົ້າຢູ່ນານະຕົກຢູ່ເທິງເນາະ. ອັນນີ້ເອົາມາແຕ່ບ້ານ ເອົາມາຕົກຢູ່ນີ້ ສອບ ເຄື່ອງສອບ. ພໍ່ນ້ອງເມຍສົງໄສລາວຊິພາເຮັດນາຢູ່ພຸ້ນອີກເນາະ ນາສາວລອຍຕື່ມອີກບໍ່ຈັກ. ໄດ້ຍິນວ່າໄປໄຖໄວ້ຫຼືແນວໃດ ຫຼືວ່າໄປແຖມຄັນໄຖນາໄວ້ບໍ່? ຕ້ອງຖ້າຖາມພໍ່ນ້ອງເມຍ. ອັນນ່າບ່ອນມັນຕໍ່ພໍ່ເຖົ້າ ບ່ອນນັ້ນມັນເປັນຕໍ ມັນໄຖບໍ່ໄດ້ແລ້ວ. ໝອກບໍ່ໄດ້ຍາກພີ່ນ້ອງ ລຳດຽວ. ຄາດແລ້ວລຽບຮ້ອຍພີ່ນ້ອງເນາະ. ຖ້າຫວ່ານບາດນີ້ ປະມານ 30 ນາທີເນາະ ໝອກແລ້ວນະ. ບັນຍາກາດຢູ່ຖຽງເທິງພີ່ນ້ອງ ແລ້ວເນາະ. ຕົກກ້າບາດນີ້ ບໍ່ໄດ້ຕົກໃສ່ແລ້ວບາດນີ້ ຕາສຸດທ້າຍແລ້ວພີ່ນ້ອງ. ຖ້າແຕ່ໄຖຫຸດນາບາດນີ້. ເບິ່ງໝາກມ່ວງນະ ຕາສະອອນ ເບິ່ງແດ່ພີ່ນ້ອງ ເຫັນບໍ່ໝາກມ່ວງ ຍັງຫຼາຍໝາກຢູ່ເດ້. ມັນເປັນນຳຫຼັງຕົ້ນ ເອົາໄປຕຳຫຼືໄປຫຍັງຄັກເດ້ພີ່ນ້ອງ. ສົ້ມໆໜ້ອຍໜຶ່ງໝາກມ່ວງ. ເດ້ ກ້າເຮົາກໍເລີ່ມຍາວແລ້ວເດ້. ກຳລັງຂຶ້ນພີ່ນ້ອງ ບໍ່ຮອດທິດນີ້ກໍຍາວຢາກຄືບພຸ້ນເດ້. ແປັບດຽວເນາະ ແປັບດຽວກໍໄດ້ດຳນາແລ້ວພີ່ນ້ອງ. ຊິໄດ້ດຳນາຊ້າຫຼືໄວນີ້ ບໍ່ໄດ້ຂຶ້ນກັບກ້າເດ້ ຂຶ້ນກັບຝົນເນາະ. ຄັນຝົນດີ ນ້ຳມີໃຫ້ນາກໍໄດ້ດຳ. ເຮົາຕົກນີ້ກໍປະມານ 25 ມື້ນີ້ກໍໄດ້ດຳເນາະ. ກະຕົກແລ້ວ ແລ້ວກໍຖ້າ 25 ມື້ແລ້ວກໍໄດ້ດຳເນາະ. ອີກປະມານສາມທິດນີ້ແຫຼະພີ່ນ້ອງ ຈັ່ງຊິໄດ້ດຳເນາະ. ເອົາຂຶ້ນມາກິນເຂົ້າຢູ່ຖຽງເທິງພຸ້ນແຫຼະ ເບິດແລ້ວບາດນີ້. ພໍ່ນ້ອງເມຍວ່າຊວນໄປເຮັດນາຢູ່ທົ່ງພຸ້ນນຳ ເພາະວ່າລາວຕົກກ້າຫຼາຍ ບໍ່ໃຫ້ໄຖຫຸດຕະກ້າໄວ້ຫຼາຍ ລາວຕົກຫຼາຍ. ບາດໄປມາໄດ້ເຮັດຫຼາຍຄືເກົ່າລາວວ່າ. ບໍ່ມີແຜນພີ່ນ້ອງ ເຮັດໄປເລື້ອຍໆເນາະ ບໍ່ລີບ. ໂອ້ ຊິໄປໃສເດ້ສອງອ້າຍນ້ອງ? ໃສຄົນຊິໄປຫາເຫັດ? ກິນເຂົ້າແລ້ວ ເດີພີ່ນ້ອງ. ເຈົ້າກິນເຂົ້າແລ້ວ? ກິນເຂົ້າ ຫາເຫັດຢູ່ໃສພຸ້ນ? ວານນີ້ໄດ້ແຕ່ສອງດອກ. ຍັງບໍ່ໄດ້ໃຫ້ເງິນເດືອນ. ເອົາຢູ່ບໍ່ເງິນເດືອນ? ເອົາບໍ່ແມ່ເມຍ? ເອົາມາເຖິງ ເຮັດຕາເຮັດຫຍັງ ເຮັດຕາກະຜິວກະຜິວ ເອົາຢູ່ບໍ່ເງິນເດືອນຫຍັງວະ? ເອົາ ຢາກໄດ້ໂທລະສັບ. ເອົາ ປີໜ້າພໍ່ວ່າຈະພາເຮັດນາຫຼາຍໆ ບໍ່ໄດ້. ເຮັດຄືຊິມອນມັນໃຊ້ອັນນີ້ ອີກແລ້ວ ຈັກປີແລ້ວ ມັນກໍຊື້ຕົວ ນີ້ມັນເປັນຫຍັງໂທລະສັບເກົ່າ? ໂອ້ຍ ນີ້ແຫຼະຜູ້ ໄປຊື້ເອົາຄືນນີ້ ເຂົາອັນໂຄສະນາຢູ່ໂຕ ລາຄາໝື່ນລົງມາ ລາຄາ 2500 ຮັບປະກັນ 1 ປີ. ຢາກໄດ້ໂທລະສັບເພິ່ນວ່າ ມັນກໍ 3 ປີໜຶ່ງ. ໂອ້ຍ 5 ປີແມ່ 5 ປີໃນໃສ? ອ້າຍພາໄປຊື້ ຫາກະຢູ່ນີ້ 3 ປີໜຶ່ງ ຊິເວົ້າ 4-5 ປີໃນໃສ? ຈັກພັນລະ 6000 ບໍ່? 6000 ພາໄປຊື້ ເພິ່ນຕື່ມໃສ່ພີ່ນ້ອງ ເພິ່ນຕື່ມໃສ່ 2000 ຫຼື 3000 ບໍ່ເມຍ? ລອຍຊື່ໃຫ້ເພິ່ນຈັກພັນ ໃຫ້ເພິ່ນຕື່ມໃສ່ ຈື່ແຕ່ວ່າ 6000 ກວ່າບໍ່ເມຍ? ແມ່ນຢູ່ ປະມານນັ້ນ. ເອີ 600 ບໍ່? ຫ້ເພິ່ນຕື່ມໃສ່ ຕອນແລກວ່າຊິຊື້ເທົ່າໃດ 4000 ບໍ ພໍໂຕ 5000 ກວ່າ ມັນງາມ. ປີໜ້າຍັງເອົາຂາຍເຂົ້າ. ນີ້ແຫຼະພີ່ນ້ອງເນາະ ໄປຫາເຫັດ ໄປ ຊິເອົາຄລິບລົງເລີຍ. ໄປ ໄປຫາເຫັດກະມັນໝານ. ຂ້ອຍ ເຈົ້າຈອບໃນໃສ ເຈົ້າເວົ້ານະ. ຜູ້ ນ້ອງທາມກັບແມ່ຜູ້ພີ່ນ້ອງ ເກັບຕັດໄມ້. ງົວເຮົາກໍປ່ອຍຢູ່ນີ້ເບິດເນາະ ເຫັນບໍ່ ງົວ. ບັນຍາກາດດີພີ່ນ້ອງ ຢູ່ຖຽງເທິງເນາະ ນອນສະບາຍເຢັນ. ຂຶ້ນມາພີ້ນະບໍ່ຄ່ອຍຮ້ອນເດ້ ໜາວ. ມັນຂຶ້ນມາຢູ່ຖຽງເທິງ. ສາວລອຍກັບນ້ອງເມຍຊິໄປຫາເຫັດພີ່ນ້ອງ. ວານນີ້ບ່າວອ້ອຍໄດ້ສອງດອກ. ເຫັດກຳລັງເລີ່ມຊິອອກເດ້ນີ້ ຄັນແດດມານີ້ອອກໂລດເຫັດປວກເນາະ. ເຫັດລະໂງກກໍ ເຂົາກຳລັງຊິໄດ້ ເຂົາກຳລັງຊິອອກ ເຂົາວ່າເຫັດລະໂງກຄືກັນ. ໄດ້ຂຶ້ນມາເຝົ້າກ້າໄວ້ແລ້ວພີ່ນ້ອງ ຍາມນີ້ເຂົາຍັງບໍ່ທັນໄດ້ຜູກງົວ ກ້າຍາວພຸ້ນແລ້ວເຂົາຈັ່ງຊິຜູກ. ໃກ້ຊິດຳນາເນາະ ຕ້ອງໄດ້ເຝົ້າ ຄັນວ່າໂຕກ້າ ບໍ່ເຝົ້າບໍ່ໄດ້ ເຂົາເຈົ້າປ່ອຍງົວ. ມີຜູ້ໃດຄິດຮອດບັນຍາກາດຢູ່ຖຽງນີ້ນີ້ບໍ່ພີ່ນ້ອງເນາະ? ບັນຍາກາດເກົ່າໆເລີ່ມກັບມາແລ້ວເນາະ. ຕໍ່ໄປກໍຊິໄດ້ມາກິນເຂົ້າຢູ່ນີ້ລະພີ່ນ້ອງ. ຈັກໜ່ອຍເນາະ ບ່າວອ້ອຍຈັ່ງຊິໄປຫວ່ານເຂົ້າ. ພໍ່ເຖົ້າຊີລາວໄປປັ່ນຄັນນາຢູ່ນາສາວລອຍພຸ້ນພີ່ນ້ອງ ລາວຊິເຮັດເພີ່ມລາວວ່າ ເຫຼືອຄັນດຽວໜຶ່ງດອກ ລາວໄປປັ່ນຕື່ມ. ຈັກໜ່ອຍຈັ່ງຊິຫວ່ານເຂົ້າເນາະ. ເຫັນຫຍັງຈ້ອຍ? ເຈົ້າເຫັນຫຍັງ? ຮະ? ໂອ້ ໝາກຫອຍ. ໃນໃສ? ມັນຢູ່ໃນໃສ? ເບິ່ງດູ. ມັນຢູ່ກັບ ຫອຍມັນເຂົ້າກັບແລ້ວ. ໂອ້ ມັນຢູ່ໃນກັບ. ໂອ້ ເຈົ້າຍ່າງເລາະເບິ່ງໃນນີ້ບໍ່? ໂອ້ ໃນໃສ? ຍື່ນມາເບິ່ງດູ. ໃນໃສ? ເອົາລະ. ໂຕນີ້ມັນອັນນ່ະ ໂຕນີ້ມັນກຳລັງໄຂ່ຢູ່ບໍ່? ເອີ ບໍ່ ມັນ ໂອ້ ຫອຍກຳລັງໄຂ່ ຢ່າໄປສູດມັນເດີຈ້ອຍ. ເຮົາແກະເບິ່ງແລ້ວເຫັນມັນໄຂ່ ກໍເລີຍບໍ່ເອົາ. ຫອຍມັນກຳລັງເຂົ້າກັບ. ຫຼາຍ ເຮົາບໍ່ໄດ້ເກັບເອົາມັນ. ພະລາດລົງນີ້ນະ. ເຕັມຢູ່ແຖວນີ້ພຸ້ນເດ້ ອົ້ນເຕັມ. ໄປຫວ່ານເຂົ້າປະ ໄປ ໄປ ບໍ່ໄດ້ໄປຊ້ຳ ຫາເຫັດໃນລົດ. ຈ້ອຍ ຈ້ອຍ ໄປຫວ່ານເຂົ້າ. ເບົາ ລອງເບິ່ງດູ. ອາກາດຄຶ້ມ ບັນຍາກາດດີ ເຮັດວຽກກໍບໍ່ເມື່ອຍ. ອັນນີ້ເຂົ້າເຈົ້າ ແທ້ລະແມ່ນ້ອງເມຍຫວ່ານແລ້ວ ແຕ່ວ່າບໍ່ພາກັນເອົາ. ເຮີ້ຍ ມັນຊິພໍບໍ່ ສອງກະຕ່ານີ້ ຄືໃຫ້ຍາວແທ້. ພະຍາຍາມຫວ່ານເຂົ້າທາງກາງນະ ມັນຈັ່ງລົງງ່າຍເຂົ້າເຈົ້າ. ເອົາມັນອອກ ເຂົ້າເຈົ້າ ສ່ວນຫຼາຍມັນອອກ. ແມ່ນ້ອງເມຍຫວ່ານແລ້ວຕາໜຶ່ງເນາະ ຢູ່ເທິງນະບໍ່ເອົາ. ສະຫຼອຍວ່າເຂົ້າມັນນັ້ນ ມັນຢາກໜຽວເວລາຫຸງ ກໍເລີຍປ່ຽນໃໝ່. ມັນຢາກແຊະ. ມັນແຊະ ມັນບໍ່ຜົງ. ອັນນີ້ນະມັນຫອມຢູ່ເດ້ ແບບອ້ອຍຫວານ. ຜູ້ເຖົ້າກັບຫຼານເຄີຍປີໜຶ່ງຄືຈັ່ງແບບ ພີ່ນ້ອງ ຄືພາກັນເຮັດຊ່ອງແຊ່ງຢູ່. ປີນີ້ເຮັດນາຫຼາຍກວ່າເກົ່າເດ້ພີ່ນ້ອງ. ລະບ່າວຊິພາເຮັດຫຼາຍ ຜູ້ເຮັດນາທົ່ງສະຫຼອຍບ່ອນອຳມາລາໄປແຖມຄັນພຸ້ນ. ປີນີ້ຈະທຳນາເພີ່ມ ເພື່ອເຮັດນາຂາຍເຂົ້າ. ຢ່າຫວ່ານໃສ່ທັງຂອກນະເຮີ້ຍ ລຸກຍາກ. ແລ້ວເຮີ້ຍ. ເບິ່ງ ບ່າວອ້ອຍ ມື້ໃດຊິພາໄປເຂົ້າສະໂລມກໍບໍ່ໄດ້ໄປຈັກມື້. ປາດ ເຂົ້າເຮົາແຖວນີ້ນະ ກ້ອນກັນໃນທີ່ເຮົາຫວ່ານມື້ນັ້ນນະ. ອັນນີ້ແມ່ນ້ອງເມຍຫວ່ານມື້ວານນີ້ເດ້ ຝົນຕົກຢູ່ຄູ່ມື້ຄູ່ມື້. ຈະໄດ້ທາງກາງຈະລົງງ່າຍ. ໃຜກະຫວ່ານຫຼາຍເນາະເຮີ້ຍປີນີ້. ເງິນຄືບໍ່ໄດ້ຊ່ອຍພໍ່ບໍ? ກຳລັງຊິພາກັນໄປຫາເຫັດ ໄປບໍ່ຮອດຊ້ຳ ລົດຈັກຕີນໂປດ ວ່າຊິໄປຈອບເບິ່ງໂພນເຫັດປວກ. ຈັກຕີນໂປດຊ້ຳບໍ? ກະຕ່າໜຶ່ງບໍ່ອ້ອຍເຮັດທົ່ວເລີຍ. ເພາະວ່າກັບສະວອນນະ ກະຕ່າໜຶ່ງ ບໍ່ແມ່ນ ຂ້າງໜຶ່ງ ໄຮ່ໜຶ່ງ ແລ້ວເບິດສອງສາມກະຕ່າ. ແລ້ວແຕ່ສູດໃຜສູດມັນ ພໍ່ເຖົ້າສີວ່າ ສູດ ສູດແບບວ່າອ້ອຍສູດນັ້ນແລ້ວ ແຕ່ລະຄົນຫວ່ານ. ແລ້ວແຕ່ສູດໃຜສູດມັນພີ່ນ້ອງ. ປີນີ້ຂ້ອຍຫວ່ານ ລົງມືຫວ່ານເອງ ກ້າງາມບໍ່ຈັກ. ສະອອນນ້ຳເຕັມໄຮ່ເຕັມຄັນ ເບິ່ງແດ່ພີ່ນ້ອງ ບືມບາມບືມບາມຢູ່ ນາໄປກະ. ນີ້ແຫຼະຄົນໄລ່ງົວຍາມເຝົ້າກ້າ ໄດ້ຍ້ອນເດີພີ່ນ້ອງ. ບໍ່ໄດ້ເຮັດຫຍັງດອກ ບໍ່ໄດ້ກິນເຂົ້າກໍໄດ້ ຄັນງົວມາ. ແຊກຳລັງແຕກງອກເດ້ນີ້ ມີແຕ່ຝົນມາເຊາະກ້າກໍໄດ້. ແລ້ວດອນບໍ່ດອນກໍໄດ້ເອົາເບິດ. ເຂົ້າຈ້າວຫອມມະລິ ໃນມັນຊິຕ່າງກັນກັບເຂົ້າທຳມະດາເຮົາເດ້. ມັນຖາວອນລະແມ່ນບໍ່ ເຂົ້າຈ້າວເນາະ? ເຂົ້າຈ້າວຂອງເຮົານະມັນເມັດປຸ້ມແມ່ນບໍ່ເຮີ້ຍ? ເມັດເຮົາຍາວ ໆ ອັນນີ້ເມັດຍາວ. ອັນນີ້ເມັດປຸ້ມ ແມ່ນບໍ່? ເມັດປຸ້ມບໍ່ເນີ້ຍ? ນີ້ເມັດປຸ້ມໆ ນ້ອຍໆ ເຫັນບໍ່? ເຂົ້າຈ້າວເຮົາມັນຊິເມັດຍາວໆ ແບບນີ້. ຕ່າງກັນ. ເຂົ້າຈ້າວຫອມມະລິ ອັນນີ້ກຳລັງແຕກງອກເລີຍພີ່ນ້ອງ. ເຮົາອົບຄືນດຽວນີ້. ເຮີ້ຍ ມັນເຂົ້າອື່ນບໍ່ໄດ້ປົນບໍ່ນີ້? ບໍ່ ເຂົ້າປູກ. ແມ່ນບໍ່? ຄືມີເຂົ້ານີ້ນີ້ຊະ? ຫຶ? ສະຫຼຸບນີ້ເອົາໄວ້ດີຢູ່ນີ້ ຄືເຫັນເຂົ້າອັນເຕ້ຍປົນນຳ. ແມ່ນເຂົ້າປູກຫຼືເຂົ້າຫຍັງລາວໃຫ້ເຈົ້າ? ແລ້ວຖາມເຂົ້າປູກຫຍັງ ກໍເຂົ້າປູກແຕ່ວ່າ ລາວບອກເຂົ້າປູກ. ຫວ່ານແລ້ວນະ ເຮົາເຈົ້າມີທັງສອງໄຮ່ ເລືອກເອົາ. ສຽງລົດໄຖເຂົາເຈົ້າໄຖນາ ເຂົາເຈົ້າຫວ່ານເຂົ້າ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີພີ່ນ້ອງ. ມື້ນີ້ພາກັນອອກມານາເດ້ ສອງຜົວເມຍນີ້. ຕອນແລງຈັ່ງຊິ ບ່າຍຈັ່ງຊິຂຶ້ນໄປປູກຕົ້ນກ້ວຍຢູ່ແຖວນັ້ນເນາະ. ໄປແລ້ວພີ່ນ້ອງ ສະບາຍດີ. ເລັວໆ ຫັ້ນເດ້ ຜູ້ຊ່ວຍນຳໄປເລີຍ.